ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຄລິບນີ້ຢູ່ທີ່ງານດອງເນາະທ່ານຜູ້ຊົມ, ດົນແລ້ວເນາະບໍ່ໄດ້ມາຖ່າຍຄລິບ. ມື້ນີ້ເປັນມື້ອີກທຳອິດມື້ໜຶ່ງ ມາຖ່າຍຄລິບງານດອງພີ່ນ້ອງ, ມາກັບບ່າວສາລີຄົນເກົ່າຄົນເດີມພຸ້ນ ມາກໍມາຮອດນະພີ່ນ້ອງ. ສະບາຍດີ ສະບາຍດີທ່ານຜູ້ຊົມເອີຍ. ງານດອງ ງານດອງ ງານດອງກຽມມື້ນີ້ ສະແດງວ່າເນາະ ມື້ອື່ນເປັນມື້ແທ້ພີ່ນ້ອງເອີຍ. ແຕ່ງໄພ້ເມືອເຮືອນເຈົ້າບ່າວແມ່ນບໍ່? ບ້ານວັງບວງພຸ້ນແຫຼະພີ່ນ້ອງ. ອັນນີ້ຢູ່ທີ່ ບ້ານວັງບວງ. ໂອ້ ຢູ່ບ້ານອາປອກ ນາພູເລັກ ຈຸດນີ້ແຫຼະ. ບ້ານອາປອກອັນນີ້ເນາະ. ອາປອກ ນາພູເລັກ. ໂອເຄ ບ້ານນາພູເລັກ ເປັນບ້ານໃໝ່ ເນາະ. ປ້າໂທ້ ມື້ກຽມກະຄົນຍັງຫຼາຍແຫຼະພີ່ນ້ອງເອີຍ ແຖວເຂດບ້ານນີ້. ກາງຄືນ ບ້ານໃຫຍ່ເນາະ. ງານກາງຄືນ ງານກາງຄືນ ກາງຄືນ. ດຽວເຮົາຊິຖ່າຍບັນຍາກາດລອບໆໃຫ້ເບິ່ງກ່ອນ ຕອນກາງເວັນພີ່ນ້ອງ ແລ້ວແລງໆຈຶ່ງມາເບິ່ງນຳກັນອີກເນາະ. ກະກຽມຖ່າຍຫຼາຍເທື່ອເດ້ ເພື່ອຊິໄດ້ເຫັນຂັ້ນຕອນເຂົາ. ມີຫຍັງແດ່ ຫຼິ້ນໝາກກະລັອກແດ່ກໍມີບໍ່ນີ້? ງານປະເພນີແຖວເຂດບ້ານນີ້ເນາະພີ່ນ້ອງ, ບ້ານກວ້າງບ້ານໃຫຍ່ເດ້ພີ່ນ້ອງ ມີໄຟຟ້າຄົບເນາະ. ແຕ່ວ່າເປັນທາງເຂດຊົນເຜົ່າ ຊົນເຜົ່າຫຍັງເອີຍ? ເຜົ່າມັງກອງ. ເຜົ່າມັງກອງເນາະ. ເຜົ່າມັງກອງ. ໂອ້ ມັງກອງ ເຜົ່າບລູ. ໂອ້ ໂຕະເຕັນກໍເອົາມາແລ້ວ ຍັງບໍ່ທັນກາງເນາະພີ່ນ້ອງ. ກາງກໍແລ້ວ ຍັງບໍ່ກາງແດ່ເບາະອັນນີ້? ເຂົາໄວ້ກາງມື້ອື່ນບໍ່ ຫຼືມື້ແລງອັນນີ້? ມື້ແລງ. ຕອນແລງນີ້ຕູ້ມາແມ່ນບໍ່? ຕູ້ມາຕອນແລງ. ເຂົາຫຼິ້ນເຂົາມ່ວນກັນກາງຄືນພຸ້ນແຫຼະ. ໂດຍ ໂດຍ. ເອົາ ພີ່ນ້ອງຮັບຊົມນຳກັນເດີພີ່ນ້ອງ, ບ່າວທິດຊິຖ່າຍບັນຍາກາດລອບໆໃຫ້ເບິ່ງກ່ອນເນາະ, ເບິ່ງກ່ອນຄ່າວໆ ພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ເປັນຊາວບ້ານເພິ່ນເນາະ ມາຊຸມແຊວກັນພີ່ນ້ອງເອີຍ. ໂຕ ພາກັນນັ່ງຫຼິ້ນ ອີຫຍັງເຂົາເອີ້ນ ລົງກັນຫັ້ນແຫຼະພີ່ນ້ອງເອີຍ ຕາມປະເພນີ. ມາທາງດ້ານນີ້ກໍເຮັດຢູ່ເຮັດກິນພີ່ນ້ອງ, ໄປເບິ່ງເຂົາເຈົ້າເຮັດກິນບໍ່ເຮີ້ຍ. ພຸ້ນ ເຂົາເຈົ້າກຽມຕິ ກຽມຂອງກິນຕິນີ້. ໄປເບິ່ງກ່ອນ ໄປເບິ່ງ. ພີ່ນ້ອງ ໂຕະເຕັງໂຕະຕັ່ງເນາະ. ແຕ່ວ່າທາງເຂດຊົນນະບົດນີ້ ສ່ວນຫຼາຍນີ້ພີ່ນ້ອງ ເຂົາເຈົ້າຊິອັນນັ້ນເນາະ ເວລາມັນມີງານດອງ ເວລາມີງານຫຍັງຕ່າງໆນີ້ ເພິ່ນຊິມາຂາຍເຄື່ອງນະພີ່ນ້ອງເອີຍ, ຂາຍເຄື່ອງໃຫ້ເດັກນ້ອຍ. ປາໂທ້ ມີປືນບໍ່ນີ້ ປືນແກັບບໍ່? ເອົາບໍ່? ເອົາຫັ້ນແຫຼະ. ອີຫຍັງຊັ້ນນະ ຫຍັງ ນາຍຕາເວັນ. ປາໂທ້ ງານດອງເພິ່ນມີເຄື່ອງມາຂາຍເດ້ພີ່ນ້ອງເອີຍ, ທາງເຂດຊົນນະບົດເພິ່ນເອົາເຄື່ອງມາຂາຍ ພໍໄດ້ຂາຍ. ໂດຍ ໂດຍ ດຽວເຮົາເລາະເບິ່ງກ່ອນ. ໄປ ເຂົາເຈົ້າເຮັດຫຍັງທາງນັ້ນແມ່ເຖົ້າ? ເຂົານັ້ນ ຮະ? ຕົ້ມໝູຕົ້ມໄກ່ກໍເຮັດດອກ. ກຽມໄວ້ເນາະ. ກຽມງານດອງໄວ້. ດອງນຳມື້ອື່ນພຸ້ນແຫຼະເນາະ. ມື້ອື່ນສົ່ງ. ໂອ້ ມື້ອື່ນສົ່ງ. ງານກ່ອນເນາະ. ໂດຍ ໂດຍ ສົ່ງຕອນເຊົ້າບໍ່? 11 ໂມງເນາະ. ສົ່ງແລ້ວກະເມືອເຮືອນ ເຮືອນ ເມືອເຮືອນຜົວ ເຮືອນຜົວເນາະ. ນີ້ຜູ້ສາວ ເອົາບ້ານບວງ. ໂດຍ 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 ໂດຍ. ໂອເຄພີ່ນ້ອງ ພຸ້ນ ທາງພຸ້ນ ທາງພຸ້ນເຂົາເຈົ້າເຮັດກິນກັນຍັງບໍ່ທັນມີຫຍັງຫຼາຍເດີພີ່ນ້ອງ, ບັດມີອັນຫຼາຍໆອັນ ຫຼາຍໆອັນ ຫຼາຍຢ່າງ ບ່າວທິດຊິຖ່າຍເບິ່ງໃຫ້ຮັບຊົມນຳກັນເນາະພີ່ນ້ອງ. ອັນນີ້ເປັນເຂດບ້ານໜຶ່ງ ທາງເຂດຊົນເຜົ່າມົງກອງພີ່ນ້ອງເອີຍເນາະ. ສະບາຍດີລະ ສະບາຍດີ. ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນບໍ່? ເຂົ້າບໍ່? ເຂົ້າຫ້ອງໃດແລ້ວ? ຮະ? ມ.2. ໂຕ ພີ່ນ້ອງເອີຍ ເຂົ້າຫ້ອງ ມ.2. ເປັນບໍ່? ໜັງສືກໍເປັນບໍ່ລະ? ຊື່ຫຍັງເຈົ້າ? ບໍ່ ຊື່ຫຍັງເຈົ້າລະ? ຮະ? ໂອ້ຍ ບໍ່ໄດ້ຍິນເດ້ລະ. ເອົ້າ ໃສ່ໄມໄວ້ຈຶ່ງໄດ້ຍິນໄວ້. ຊື່ຫຍັງເກາະ? ຊື່ອາເຢີຍ. ອາເຢີຍ ຢູ່ບ້ານນີ້ບໍ່? ເອື້ອຍເຈົ້າບໍ່? ເອົາຜົວນີ້ເອື້ອຍເຈົ້າບໍ່? ບໍ່ມີເອື້ອຍ. ບໍ່ມີເອື້ອຍ. ເຈົ້າມີນ້ອງບໍ່? ນ້ອງກໍບໍ່ມີ. ຈັກຄົນໃສ່ນ້ອງເຈົ້າ? ບໍ່ຮູ້. ຮະ? ບໍ່ຮູ້. ເອົ້າ ເສັດບາດນີ້ພີ່ນ້ອງເອີຍ. ໂຕ ເດັກນ້ອຍບ້ານນີ້ເນາະພີ່ນ້ອງ. ເຂົ້າຮຽນ ມ.ຫຍັງເກາະ? ເຂົ້າຮຽນ ປ.ໃດເກາະ? ປ.2. ປ.2. ໄລຍະຂາຍເຄື່ອງພີ່ນ້ອງ. ຂາຍໝົດບໍ່ແມ່ເຖົ້ານີ້? ຂາຍໝົດບໍ່? ໝົດເນາະ. ມັນຫຼາຍຄົນຂາຍ. ໂດຍ ຫຼາຍຄົນຂາຍເນາະ. ໂອ້ຍ ຈັກໜ້ອຍຄົນມາ ຈັກໜ້ອຍໄດ້ຂາຍເນາະ. ເຮົາໄປນຳດອງ ເຮົາໄປແຕ່ເງິນດອງ. ແມ່ນຫຍັງອັນນີ້? ແມ່ນຫຍັງອັນນີ້? ອັນນີ້ບໍ່? ໂຄມໃຫ້ລູກເອີຍ. ໂຄມ. ໂອ້ຍ ເຮົາຊິເອົາໄປຫຍັງແມ່ເອີຍ? ເຮົາຖາມເບິ່ງຊື່ ເປັນເຄື່ອງເດັກນ້ອຍເນາະ. ນີ້ M100 ຂອງອີ່ຫຍັງ ຂອງຜູ້ໃຫຍ່ນີ້ກໍມີພີ່ນ້ອງ. ໂດຍ ເຢັນມາໄດ້ ຕູ້ເຢັນມາໄດ້ ຕູ້ເຢັນບໍ່? ໂອ້ ເບິ່ງກ່ອນແມ່ເຖົ້າເອີຍ ເຮົາຖ່າຍຄລິບແລ້ວກ່ອນເນາະ. ເຈົ້າ ເຈົ້າ ເດັກນ້ອຍບ້ານນີ້ ສະບາຍດີລະ ສະບາຍດີ ນ້ອງໄວ້ ມີມາລະຍາດເດີພີ່ນ້ອງ ເຂດບ້ານນີ້ແຫຼະ ບ້ານຈາກວ່າໃນເມືອງແດ່ກໍແມ່ນພີ່ນ້ອງເອີຍ ເພາະວ່າມັນມີບ້ານໃຫຍ່ໆ ຫຼັງໃຫຍ່ໆ ຫຼາຍຢູ່ພີ່ນ້ອງເອີຍ ຄົນທຸກຄົນຍາກກໍມີຢູ່ເນາະທ່ານຜູ້ຊົມ. ໂອ້ ເພິ່ນກາງເຕັນກາງຫຍັງ ຈັກໜ້ອຍຖ້າເບິ່ງເຂົ້າຕູ້ມາແລ້ວຊິເບິ່ງຕູ້ຕອນເຂົ້າລົງເດີພີ່ນ້ອງເດີເນາະ. ຝາກຕິດຕາມຮັບຊົມນຳກັນທ່ານຜູ້ຊົມເອີຍເນາະ. ທາງນັ້ນເຂົາຫຼິ້ນການພະນັນ ບໍ່ຖືກຊິບໍ່ຖ່າຍດອກພີ່ນ້ອງເອີຍ ເອີ້ນອີ່ຫຍັງ ກັບໝາກກະລັອກຫັ້ນນະພີ່ນ້ອງເອີຍເນາະ. ໂຕຄັກອີ່ຫຼີ. ສະບາຍດີ ງານດອງພີ່ນ້ອງ ງານດອງ ງານດອງ. ໂດຍ ເອົາ ເຈົ້າ ເຈົ້າ ບໍລິການໂຕເຕັນເນາະ. ໂຕ ນອນຍ່າງບໍ່ນີ້ບໍ່? ສົດເດີ. ຮະ ໂອເຄ ພີ່ນ້ອງເອີຍ ດຽວມາເບິ່ງກັນ ຄັກເນາະ ບ່ອນເຮັດກິນກໍມີເຕັນຂ້າງແນ່ ມີຮົ່ມຂ້າງແນ່. ງົວຈັກໂຕນີ້? ງົວສອງ. ອັນນີ້ບໍ່ ຜູ້ນີ້ເຈົ້າພາບເນາະ ແມ່ນບໍ່? ເຈົ້າພາບບໍ່ນີ້? ເຈົ້າພາບບໍ່ນີ້? ແມ່ນ. ສະບາຍດີ. ໃສ່ເບິ່ງ ຂໍເບິ່ງໜ່ອຍເດີ. ໂອ້ ກຽມເລີຍເນາະ ມື້ອື່ນຜູ້ລາຍງານແທ້ເນາະ. ເອົາ ຖ້າເບິ່ງ ຖ້າເບິ່ງ ຖ້າເບິ່ງມື້ແລງ ຖ້າເບິ່ງມື້ແລງ ຖ້າເບິ່ງຊຸມເຈົ້າເຕັ້ນມື້ແລງ. ເອົາ ພີ່ນ້ອງໄປເບິ່ງຈຸດຕໍ່ໄປເດີ ພີ່ນ້ອງເດີ. ມີແຕ່ຖ້າມີຫຍັງເຂົາເອີ້ນວ່າ ການສ້າງສັນ ການອັບເດດວິຖີຊີວິດຕົວໃດຕົວໜຶ່ງ ແລ້ວບໍ່ທິດຊິຖ່າຍໃຫ້ເບິ່ງອີກເນາະພີ່ນ້ອງ. ດຽວຖ້າຕໍ່ຈາກຄລິບນີ້ເລີຍພີ່ນ້ອງເອີຍ. ຕອນນີ້ມາເບິ່ງການກະກຽມຂອງງານຂອງເຂົາເຈົ້າພີ່ນ້ອງ ທາງເຂດຊົນນະບົດພີ່ນ້ອງເນາະ. ຊາວບ້ານເພິ່ນກະກິນເຫຼົ້າເນາະພີ່ນ້ອງ ສ່ວນໃຫຍ່ ຖ້າກິນເບຍກະອາດຈະມີມູນຄ່າແພງເກີນໄປເນາະທ່ານຜູ້ຊົມ. ຕອນນີ້ມາຮອດງານພີ່ນ້ອງ ລໍຖ້າຕູ້ມາ ກິນເຂົ້າ ກິນເຂົ້າພີ່ນ້ອງ ເດັກນ້ອຍກິນເຂົ້ານັ່ງຢູ່ໂຕະ. ພີ່ນ້ອງທ່ານຜູ້ຊົມ ຕອນນີ້ບໍ່ທິດຊິພາໄປອ່າງນ້ຳເນາະ ອ່າງເກັບນ້ຳບ້ານຫ້ວຍອາໄກ້ທ່ານຜູ້ຊົມ ເປັນແຫຼ່ງທ່ອງທ່ຽວອີກອັນໜຶ່ງທາງໝູ່ບ້ານຫີນສະໂງມເນາະທ່ານຜູ້ຊົມ ຫຼືວ່າບ້ານຫ້ວຍອາໄກ້ທ່ານຜູ້ຊົມ ມັນມີສອງຊື່ເນາະ. ຕອນນີ້ບໍ່ທິດກຳລັງເດີນທາງໄປເນາະພີ່ນ້ອງເອີຍ. ດຽວຮັບຊົມເສັ້ນທາງມານຳກັນ. ທາງໜ້ານີ້ກໍເປັນທາງໂຄ້ງພີ່ນ້ອງ ແລະ ອັນນີ້ມັນເປັນໄມ້ວິກພີ່ນ້ອງ ໄມ້ວິກທີ່ຊາວບ້ານເພິ່ນປູກຫັ້ນນະ ປູກຂາຍໃຫ້ບໍລິສັດຊັນເປເປີເນາະ. ໄປ ບໍ່ທິດຊິພາໄປຮັບຊົມແຫຼ່ງທຳມະຊາດເນາະ ບ່ອນພັກຜ່ອນ ບ່ອນນັ່ງຫຼິ້ນພີ່ນ້ອງ ບ່ອນທ່ອງທ່ຽວກໍແມ່ນພີ່ນ້ອງເອີຍ ເພາະວ່າມັນເປັນອາກາດທີ່ເຢັນຫັ້ນນະ ມີອ່າງນ້ຳ ແລະ ອາກາດເຢັນພີ່ນ້ອງເອີຍເນາະ. ດຽວບໍ່ທິດໄປຖ່າຍ ເຂົ້າມາແຕ່ເສັ້ນທາງໃຫຍ່ທາງເລກ 9 ພຸ້ນແຫຼະພີ່ນ້ອງ ແຕ່ວ່າຕອນນີ້ຖ່າຍເສັ້ນທາງໃຫ້ເບິ່ງ ເພື່ອມີຄົນຢາກເຂົ້າມາ ອາດຈະຢາກເຫັນເສັ້ນທາງເນາະພີ່ນ້ອງ. ພຸ້ນ ບໍ່ທິດມາແຕ່ທາງພຸ້ນແຫຼະພີ່ນ້ອງເອີຍ ມານະເນາະ ມາຄົນດຽວ ບາງຄົນກໍມາໃສ່ເບັດຫາປາກິນພີ່ນ້ອງເອີຍ. ໂອ້ ນີ້ໆໆ ພີ່ນ້ອງ ຊາວບ້ານເພິ່ນຫາປາພີ່ນ້ອງ ກໍຕຶກແຫ ງົມປາກາງເວັນ ນ້ຳໜອງແຫ້ງເດ້ ນ້ຳໜອງຂອນພີ່ນ້ອງ ງົມປາ ໄດ້ບໍ່? ໂອ້ ຕຶກແຫພີ່ນ້ອງເອີຍ. ໂອເຄ ດຽວບໍ່ທິດຊິພາເບິ່ງອ່າງເກັບນ້ຳເນາະພີ່ນ້ອງ ເຢັນໆເລີຍພີ່ນ້ອງ ນັ່ງຫຼິ້ນນັ່ງຫົວເນາະ ບັນຍາກາດທ່ານຜູ້ຊົມເອີຍ. ໄປຮອດບໍ່ທິດຊິຖ່າຍເບິ່ງອີກທ່ານຜູ້ຊົມ. ເອີຍ ບໍ່ທິດກໍມາຮອດແລ້ວພີ່ນ້ອງເອີຍ ຈຸດທີ່ບໍ່ທິດຖ່າຍມາມື້ກີ້ນີ້ເນາະ ມາຮອດອ່າງນ້ຳ ອ່າງເກັບນ້ຳຮຽບຮ້ອຍແລ້ວພີ່ນ້ອງ. ມັນເປັນຕູບລຽນໆຢູ່ພີ່ນ້ອງເອີຍ ແຕ່ວ່າບໍ່ມີຄົນເລີຍພີ່ນ້ອງແຖວເຂດນີ້ເນາະ. ບັນຍາກາດຫັ້ນໄດ້ ແຕ່ວ່າຄົນບໍ່ມາພີ່ນ້ອງເອີຍ ຊ່ວງນີ້ຄົນບໍ່ກິນເບຍເນາະ ກໍຄືຊິຮູ້ຢູ່ວ່າເຂົາເຈົ້າກິນຫຍັງຊ່ວງນີ້ພີ່ນ້ອງ ທາງເຂດ ສປປ ລາວ ກິນເບຍແຕ່ກິນບໍ່ຫຼາຍ ຄົນບໍ່ມາທ່ອງທ່ຽວ ຄົນບໍ່ມາຫຼິ້ນພີ່ນ້ອງ ເປັນຮ້ານງຽບເລີຍພີ່ນ້ອງເອີຍ. ແຕ່ວ່າບັນຍາກາດໄດ້ພີ່ນ້ອງ ທາງເຂດນີ້ ອ່າງເກັບນ້ຳເນາະ. ບ່າວທິດຊິຖ່າຍບັນຍາກາດລອບໆໃຫ້ເບິ່ງເດີທ່ານຜູ້ຊົມເດີ. ຊິຖ່າຍກ້ອງຫຼັງໃຫ້ເບິ່ງຈຶ່ງແຈ້ງໆເລີຍພີ່ນ້ອງເອີຍ. ກ້ອງໜ້າບ່າວທິດບໍ່ແຈ້ງພີ່ນ້ອງເນາະ. ໄປ ຝາກຕິດຕາມຮັບຊົມນຳກັນ. ຖ້າໃຜຢາກມາຫາປາກໍມາໄດ້ພີ່ນ້ອງ ມາຕິກເບັດໃສ່ເບັດພີ່ນ້ອງເອີຍ ໃສ່ມອງເນາະ. ຫາຢູ່ຫາກິນພີ່ນ້ອງເອີຍ ຊາວບ້ານເພິ່ນກໍມາຫາກິນຢູ່ ເພິ່ນບໍ່ໄດ້ຫ້າມບໍ່ໄດ້ຫວງພີ່ນ້ອງ ທາງເຂດນີ້ເນາະ ຫາກິນໄດ້ພີ່ນ້ອງເອີຍ. ມາກໍປະສານຫາບ້ານເພິ່ນ ໃສ່ເບັດພໍໄດ້ກິນຫັ້ນນະພີ່ນ້ອງ. ຄັນຫາໄປຂາຍແລ້ວບໍ່ໄດ້ເດີທ່ານຜູ້ຊົມເດີ. ຫາຢູ່ຫາກິນໄດ້ຢູ່ ພໍໄດ້ກິນເນາະພີ່ນ້ອງ ຊິດເບັດອີ່ຫຍັງຕ່າງໆ ແຕ່ວ່າຊັອດເພິ່ນບໍ່ໃຫ້ຊັອດເນາະ. ຊິດເບັດໃສ່ມອງໜ້າຈະໄດ້ຢູ່ພີ່ນ້ອງເອີຍ. ພີ່ນ້ອງ ຫຼັງຈາກທີ່ບ່າວທິດຖ່າຍກ້ອງໜ້າແລ້ວ ຖ່າຍກ້ອງຫຼັງໃຫ້ເບິ່ງອີກພີ່ນ້ອງບາດໜຶ່ງ. ປາໂທ້ ນ້ຳໃສເຢັນ ລົມພັດມາເຢັນຫ້ວຍໆ ພີ່ນ້ອງເອີຍເນາະ. ບັນຍາກາດ ບັນຍາກາດພີ່ນ້ອງ ໃຜຢາກມາທ່ຽວທາງເມືອງພີນເນາະພີ່ນ້ອງ ເມືອງພີນ ແຂວງສະຫວັນນະເຂດເດີທ່ານຜູ້ຊົມ ມາໄດ້ ອ່າງເກັບນ້ຳເມືອງພີນ ແຂວງສະຫວັນນະເຂດພີ່ນ້ອງ. ອ່າງເກັບນ້ຳບ້ານຫ້ວຍອາໄກ້ ບ້ານຫີນສະໂງມເນາະພີ່ນ້ອງ. ເພິ່ນເອີ້ນສອງຊື່ ຊື່ໜຶ່ງກໍຊື່ບ້ານຫ້ວຍອາໄກ້ ຊື່ໜຶ່ງບ້ານຫີນສະໂງມພີ່ນ້ອງເອີຍ. ຖ້າໃຜຢາກມາຕັ້ງເຕັນ ມາຕັ້ງແຄມນອນພັກຜ່ອນໄດ້ຢູ່ພີ່ນ້ອງ ມາໄດ້ ມາຕັ້ງຢູ່ນີ້ກໍໄດ້ພີ່ນ້ອງເອີຍ. ເອົາບັນຍາກາດຍາມມື້ແລງເນາະພີ່ນ້ອງ ມັນຊິມີຮົ່ມໄມ້ ກໍໄມ້ໄຜ່ແບບຊີ້ພີ່ນ້ອງ ເຢັນໆເລີຍໄດ໋ພີ່ນ້ອງ. ມານັ່ງຫຼິ້ນປູສາດເນາະພີ່ນ້ອງ ຕຶກເບັດໃສ່ມອງ ເປັນຫາປາຫັ້ນນະພີ່ນ້ອງເອີຍ. ໃຜທີ່ມັກສາຍຕັ້ງແຄມປິ່ງຕ່າງໆເນາະພີ່ນ້ອງ ຕັ້ງແຄມປິ່ງ ແລະ ມີເບັດ ມີເຮືອຫຍັງຕ່າງໆ ຫາໃສ່ປູໃສ່ປານະພີ່ນ້ອງເອີຍ. ມາໄດ້ພີ່ນ້ອງເອີຍ ມາໄດ້. ພຸ້ນພີ່ນ້ອງ ບ່າວສາລີກໍເອົານ້ຳກ້ອນກັບເປັບຊີມາກິນແລ້ວພີ່ນ້ອງເອີຍ ເປັບຊີ ຊື້ນ້ຳກ້ອນມານັ່ງກິນ ນັ່ງພັກຜ່ອນພີ່ນ້ອງເອີຍ. ນີ້ແຫຼະທີມງານເຮົາສອງຄົນພີ່ນ້ອງ ມາມື້ນີ້ ຂີ່ລົດຈັກມາຄືເກົ່າ ມາເອົາບັນຍາກາດພີ່ນ້ອງເອີຍ. ຊ່ວງນີ້ບໍ່ມີຄົນເນາະເຮີ້ຍ. ປາໂທ້ ຄົນໄປທາງໃດໝົດວະ ບໍ່ມີຮອດຄົນມາ. ສົງການນີ້ມີບໍ່? ສົງການນີ້ຄົນຫຼາຍບໍ່? ສົງການຫຼາຍເນາະ. ເຂົາບໍ່ໄດ້ຕີກັນຕິປີນີ້? ໂອ້ ບໍ່ມີຄົນຈັກດີເບິ່ງພີ່ນ້ອງເອີຍ. ໂອເຄ ບ່າວທິດຊິອັບເດດບັນຍາກາດລອບໆໃຫ້ເບິ່ງຕອນຍາມແລງໆອີກພີ່ນ້ອງເອີຍ. ຕອນນີ້ມີຄົນເຂົ້າມາເພີ່ມພີ່ນ້ອງເອີຍ ແຖວອ່າງເກັບນ້ຳບ່ອນບ່າວທິດຖ່າຍນີ້ພີ່ນ້ອງເອີຍ. ເປັນຈຸດໜຶ່ງເນາະພີ່ນ້ອງ ທີ່ວ່າຊາວບ້ານກຳລັງມານັ່ງຫຼິ້ນເນາະພີ່ນ້ອງ. ໂອ້ ມີລົດໃຫຍ່ ມີຜູ້ສາວເຂດຊົນນະບົດພີ່ນ້ອງ ເພິ່ນມາສອງໂຕະແລ້ວຕອນນີ້ພີ່ນ້ອງເອີຍ. ໂຕະໜຶ່ງທາງນັ້ນພີ່ນ້ອງ ໂຕະໜຶ່ງເນາະ ໂຕະໜຶ່ງກໍທາງນີ້ພີ່ນ້ອງ ນີ້ທາງນີ້ ມີສອງໂຕະແລ້ວພີ່ນ້ອງ. ບ່າວທິດຢູ່ໄກເນາະ ບາງທີຊິໄປຍ່າງໄປເລາະຫຼິ້ນເນາະພີ່ນ້ອງ ໄປສອບຖາມເບິ່ງ. ທາງນີ້ເປັນລົດຕູ້ພີ່ນ້ອງ ຊາວບ້ານມາເນາະພີ່ນ້ອງ ມາກັບຄອບຄົວເນາະພີ່ນ້ອງ. ເພິ່ນມາກັບຄອບຄົວ ມາພັກຜ່ອນຢ່ອນອາລົມພີ່ນ້ອງເອີຍ ມາເອົາບັນຍາກາດເນາະ. ເອົາ